ຕອນເຊົ້າຂອງວັນທີ 15 ສິງຫາ 2017 ນີ້, ໂຮງໝໍປະຊາຊົນກິ່ງແຂວງສິບສອງປັນນາ ສາທາລະນະລັດປະຊາຊົນຈີນ ໄດ້ນຳເອົາເຄື່ອງມາມອບໃຫ້ໂຮງໝໍແຂວງຫຼວງນ້ຳທາ ໂດຍການມອບຂອງທ່ານ ລີ ລິນຫົງ ຫົວໜ້າໜ່ວຍກູ້ໄພໂຮງໝໍກິ່ງແຂວງສິບສອງປັນນາ ສປ ຈີນ. ກ່າວຮັບໂດຍທ່ານ ດຣ ແສງວົງ ບຸດຕະວົງ ຜູ້ອຳນວຍການໂຮງໝໍແຂວງຫຼວງນ້ຳທາ, ມີພະນັກງານໜ່ວຍກູ້ໄພສຸກເສີນທັງສອງໂຮງໝໍ, ມີບັນດາຜູ້ຕາງໜ້າໂຮງໝໍຫ້າເມືອງ, ໂຮງໝໍທະຫານ ແລະ ໂຮງໝໍຕຳຫຼວດເຂົ້າຮ່ວມ. ເຄື່ອງທີ່ນຳມາມອບປະກອບມີກະເປົາພາກສະໜາມ, ເສື້ອຜ້າກູ້ໄພ, ເສື້ອຊູຊີບ, ເພິ່ງ, ແວ່ນຕາ, ຊຸດກັນນ້ຳ, ເກີບໂບກ, ເຕັນນອນຄູ່, ຜ້າປູນອນຄູ່, ບ່ອນນອນຄົນດຽວ, ເກີບກັນຝົນ, ໜ້າກາກກູ້ໄພ, ໄຟສຸກເສີນ, ໄຟສາຍ, ກັບໃສ່ອາຫານ, ກັບໃສ່ເຄື່ອງ, ອັນຮອງຫົວເຂົ່າ ແລະ ແຂນຊອກ, ວໍ, ອຸປະກອນໃຊ້ປີນຂຶ້ນບ່ອນສູງ, ຜ້າຂົນໜູສາມຫຼ່ຽມ, ເຕັນສຳລັບການປິ່ນປົວ ແລະ ປາກະລັງ. ທັງນີ້ກໍເພື່ອເປັນການປະກອບສ່ວນຊ່ວຍເຫຼືອໃຫ້ໂຮງໝໍແຂວງຫຼວງນ້ຳທາ, ກໍຄືໂຮງໝໍແຫ່ງຕ່າງໆພາຍໃນແຂວງ ໃຫ້ມີເຄື່ອງມືອຸປະກອນຮັບໃຊ້ ເພື່ອແກ້ໄຂເຫດສຸກເສີນຕ່າງໆທີ່ເກີດຂຶ້ນ ໃຫ້ມີຄວາມສະດວກກວ່າເກົ່າ.